ຮັກແພງຊ້ອມໃຫຍ່ ເພາະໄດ້ບົດເປັນຕົວນຳບຸກຄົນທີ່ສຳຄັນໃນງານມື້ອື່ນນີ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບເຈເວົ້າລາວກ່ອນນອນກະແລ້ວກັນເນາະ. ສະຫວັດດີ ສະບາຍດີ FC ທັງສອງຝັ່ງໂຂງ ບໍ່ວ່າຈະຢູ່ທັງຝັ່ງໄທ ແລະກະຝັ່ງລາວ. ສະບາຍດີ FC ນ້ອງຮັກແພງ ຜູ້ຄອຍຕິດຕາມ ແລະ ຄອຍສະໜັບສະໜູນ ເບິ່ງການເຄື່ອນໄຫວຂອງນ້ອງຮັກແພງຢູ່ຕະຫຼອດເວລາ. ປັດຈຸບັນນີ້ຂໍ້ມູນຂ່າວສານໃໝ່ໆ ສົດໆ ຮ້ອນໆ ໄດ້ອອກມາເປັນທີ່ຮຽບຮ້ອຍແລ້ວ. ປັດຈຸບັນນ້ອງຮັກແພງກຳລັງຢູ່ທີ່ໂດມສະຖານທີ່ແຫ່ງໜຶ່ງ ທ່ານຜູ້ຊົມເນາະ. ມື້ອື່ນນີ້ໄດ້ຮັບພາລະໜ້າທີ່ຄ່ອນຂ້າງວ່າໜັກໜ່ວງ ເປັນຕຳແໜ່ງ ເຂົາເອີ້ນວ່າເປັນຕຳແໜ່ງຄົນນຳຂະບວນ ໃນຂະບວນນັ້ນໆເນາະ. ຂະບວນແຕ່ລະຂະບວນມັນກະຊິມີໂຕເອກໂຕນຳ ໂຕນຳດັ່ງກ່າວນີ້ກະໜ້າຈະເປັນສິນລະປິນນັກຮ້ອງ. ມັນມີສາມຄົນນຳກັນ ຍິງສອງ ຊາຍໜຶ່ງ ທີ່ຈະເປັນໂຕນຳ ແລ້ວມັນກະຊິມີຂະບວນກອງຍາວ ຈະມີຂະບວນຂອງນັກຟ້ອນ ທ່ານຜູ້ຊົມເນາະ. ເຫັນເຂົາເຈົ້າຊ້ອມກັນຫວ່າງກີ້ນີ້ ໂອ້ ຂົນລຸກ ຂົນລຸກ. ຂະໜາດບໍ່ໄດ້ລົງຂະບວນແຫ່ໂຕຈິງ ບໍ່ໄດ້ຢູ່ສະໜາມຈິງ ແຕ່ເຂົາເຈົ້າຊ້ອມອອກມາຄືມີຄຸນນະພາບສູງ. ໄດ້ຍິນສຽງກອງຍາວ ເຫັນບົດຟ້ອນ ຂົນລຸກແຕກຍາບໆເລີຍ. ກະຖືວ່າເລື່ອງການຮັກສາຮີດຄອງປະເພນີອັນດີງາມຂອງແຕ່ລະພາກຢູ່ທາງພາກອີສານຂອງປະເທດໄທນີ້ ຖືວ່າເຂົາເຈົ້າເຮັດໄດ້ດີ ເຮັດໄດ້ດີ. ມາຍ້ອນຄິດເບິ່ງທາງຝັ່ງລາວຂອງເຈເວົ້າລາວ ໂອ້ ປະເພນີມີຄືກັນໝົດ ແຕ່ວ່າການເຮັດການປະຕິບັດ ຄືມັນບໍ່ມີຜູ້ໃດສາມາດມາຄຸມ ມາຝຶກ ມາຊ້ອມ ມາສອນໃຫ້ເນາະ. ແນວຄິດຂອງຄົນມັນຍັງບໍ່ທັນກ້າວໄກ. ເວລາເຮັດກະເຮັດແບບພໍແລ້ວງານ ພໍແລ້ວເຮັດຕາມປະເພນີ. ແຕ່ຂອງໄທນີ້ມາດຕະຖານດີ ຟ້ອນອອກມາແລ້ວສົດ ສວຍສົດງົດງາມ. ເບິ່ງແລ້ວກະອອນຊອນ ເບິ່ງແລ້ວກະຢາກຊົມ ຢາກເຫັນໂຕຈິງ. ມື້ອື່ນນີ້ຢູ່ທີ່ອຳເພີພະນົມໄພ ຄືງານລະດັບຈັງຫວັດ ງານລະດັບແຂວງ ທ່ານຜູ້ຊົມເອີຍ. ຄືນ້ອງຮັກແພງໄດ້ຮັບບົດເປັນໂຕນຳ. ເຫັນນ້ອງຮັກແພງໄປຮອດງານຕັ້ງແຕ່ຕອນເຢັນໆນັ້ນແຫຼະ. ປັດຈຸບັນນີ້ກຳລັງເຂັ້ມຂຸ້ນກັນຟ້ອນ ຊ້ອມຟ້ອນ ຊ້ອມຂັບ ຊ້ອມລຳ. ບົດທີ່ໄດ້ຮັບກະບໍ່ທຳມະດາ. ກະວ່າແລ້ວ ເພາະນ້ອງຮັກແພງເປັນລະດັບຄົນດັງ ວົງສາວນ້ອຍລຳເພີນໂຊເນາະ. ແລະບໍ່ຮູ້ວ່າວົງນີ້ເປັນວົງເດີມທີ່ນ້ອງຮັກແພງເຄີຍຢູ່ບໍ່ ເພາະກ່ອນນ້ອງຮັກແພງຈະມາຢືນຢູ່ວົງການໝໍລຳນີ້ ຄືນ້ອງຮັກແພງເຄີຍຢູ່ ເຂົາເອີ້ນວ່າວົງກອງຍາວບໍ ວົງຫຍັງ ວົງໂປ່ງລາງມາກ່ອນບໍ ທ່ານຜູ້ຊົມ? ຢູ່ວົງໂປ່ງລາງມາກ່ອນ. ແລ້ວກຸ່ມເຫຼົ່ານີ້ນີ້ກໍຄືເພື່ອນຮ່ວມງານເກົ່າຂອງນ້ອງຮັກແພງບໍ? ເປັນເພື່ອນຮຽນເກົ່າຂອງນ້ອງຮັກແພງຫຼືບໍ່? ມັນຈຶ່ງສາມາດເອົານ້ອງຮັກແພງມາແລ້ວມາລົງໂຕກັນເປະໆໆໆເລີຍ ທ່ານຜູ້ຊົມເນາະ. ຜູ້ໃດຮູ້ຂໍ້ມູນກ່ຽວກັບໂຕນີ້ ກະສາມາດບອກເຈເວົ້າລາວມາໃຕ້ຄອມເມັນໄດ້. ຄືເຈເວົ້າລາວຢາກຮູ້ວ່າກຸ່ມນີ້ເປັນກຸ່ມສະມາຊິກວົງເກົ່າຂອງນ້ອງຮັກແພງເຄີຍຢູ່ບໍ່ ວົງໂປ່ງລາງເນາະ. ເພາະສະນັ້ນແລ້ວ ຄືຕອນສະໄໝນັ້ນ ນ້ອງຮັກແພງຢູ່ທາງວົງໂປ່ງລາງກໍເຄີຍໄປແຂ່ງຂັນກັນຕະຫຼອດ ແຂ່ງຂັນຫຼາຍເວທີ ແລ້ວນ້ອງຮັກແພງກະ ຕອນນັ້ນຄັນຈຳບໍ່ໄດ້ກໍຄືໄດ້ເປັນນາງລອງບໍ ນາງລອງຄືອີ່ຫຍັງ? ໃນວົງວົງໜຶ່ງນີ້ມັນຈະມີນາງລອງ ມີໂຕເອກ. ຄັນຊິເວົ້າວ່າລະວ່າມີນາງເອກ ແລ້ວກໍມີໂຕຮອງນາງເອກເປັນເບີສອງບໍ ມີເບີໜຶ່ງເບີສອງແນວນີ້ບໍ ທ່ານຜູ້ຊົມເນາະ? ຄືຂ້ອຍຂໍອະນຸຍາດເດີ ຢາກຕັດເອົາບາງຊ່ວງບາງຕອນຂອງຄລິບເນາະ ຈາກຊ່ອງຢູທູບຂອງພໍ່ນ້ອງຮັກແພງແຫຼະ ຂໍອະນຸຍາດຕັດມາຈັກ 1 ນາທີ ເພື່ອປະກອບໃນຄລິບໃຫ້ມັນສົມບູນ ເພື່ອໃຫ້ບັນດາ FC ແຟນຄລັບຂອງນ້ອງຮັກແພງໄດ້ເຫັນພາບວ່າການຊ້ອມຂອງນ້ອງຮັກແພງມັນໜັກໜ່ວງ ແລະມັນສຳຄັນຄືແນວໃດ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປກໍແລ້ວກັນເນາະ. ໄປຊົມກັນເລີຍ. ຄັບ ຍິນດີຕ້ອນຮັບທຸກໆທ່ານນະຄັບ ເຂົ້າສູ່ຊ່ອງພໍ່ແມ່ຮັກແພງ ລຳເພີນໂຊ Official ນະຄັບ. ທຸກຄົນເຫັນແລ້ວຫຼືຍັງ? ຫຼັງຈາກທີ່ພວກເຈົ້າເຫັນຄລິບແລ້ວ ພວກເຈົ້າມີແນວຄິດແນວໃດ? ຄິດຄືເຈບ່າວລາວວ່າ ແຕ່ວ່າຕອນນ້ອງຮັກແພງ ແລະ ໝູ່ທັງສອງຄົນຮ້ອງ ເຈບ່າວລາວກໍຍັງບໍ່ຂົນລຸກ ແຕ່ມາຂົນລຸກຄືຕອນກອງຍາວຕີຕຸ້ມຂຶ້ນມາເນາະ ກອງຍາວບັນເລງຂຶ້ນ ແລ້ວກຸ່ມແດນເຊີ ກຸ່ມນັກຟ້ອນກໍຟ້ອນເນາະ ແລ້ວກໍສະຫຼັບກັນເນາະ ມີກຸ່ມນັກຟ້ອນສອງສາມຄົນ ແລ້ວກໍຈະສະຫຼັບຜູ້ຖືຫາງນົກຍູງ ຂົນນົກຍູງ ຄືມັນເຂົ້າກັນ ສຽງດົນຕີພື້ນບ້ານ ມັນເຂົ້າກັນອຳລຳ ອຳລຳ ມາບວກໃສ່ກັບສຽງແຄນ ສຽງພິນ ເບິ່ງແລະຂະໜາດຊ້ອມຍັງສ່ຳນີ້ ແລ້ວມື້ອື່ນນີ້ ຢູ່ສະໜາມໂຕຈິງ ມັນຈະຟົດຟື້ນຂະໜາດໃດ? ຄົນທີ່ເຂົ້າໄປຊົມນີ້ກະຖືວ່າຄຸ້ມຄ່າແຫຼະທ່ານຜູ້ຊົມ. ຂະໜາດເຮົາເບິ່ງການຊ້ອມຍັງສ່ຳນີ້ ຂົນຄິງລຸກຍາກໆ. ຕ້ອງຍອມຮັບວ່າຄວາມເກັ່ງເນາະ ການຝຶກການຊ້ອມ ການເຮັດກິດຈະກຳ ການຄວບຄຸມການສະແດງ ຢູ່ທາງຝັ່ງໄທນີ້ ຖືວ່າເປັນໜຶ່ງໃນບັນດາປະເທດອ້ອມຂ້າງຢູ່ແລ້ວແຫຼະທ່ານຜູ້ຊົມເນາະ. ເພາະສະນັ້ນແລ້ວ ນ້ອງຮັກແພງກໍຄາດວ່າມື້ອື່ນນີ້ມັນໜ້າຈະບັນເທີງ ແລະກໍສະໜຸກສະໜານກວ່ານີ້ ເພາະວ່າທັງນັກຮ້ອງ ນັກເຕັ້ນ ທັງບັນດາສະມາຊິກກອງຍາວ ເຂົາເຈົ້າຍັງໃສ່ເຄື່ອງທຳມະດາ. ມື້ອື່ນນີ້ເປັນງານຕົວຈິງ ທຸກຄົນຕ້ອງແຕ່ງອົງຊົງເຄື່ອງ ແລ້ວມາເບິ່ງນ້ອງຮັກແພງມື້ອື່ນນີ້ ນ້ອງຮັກແພງຈະໄດ້ໃສ່ຊຸດແນວໃດ ຈະແຕ່ງອົງຊົງເຄື່ອງແນວໃດ ຕ້ອງໃຫ້ທຸກຄົນຕິດຕາມ. ດຽວເຈບ່າວລາວກໍຈະໄປຕິດຕາມຢ່າງໃກ້ຊິດ ຖ້າໄດ້ຂໍ້ມູນຂ່າວສານແລ້ວກໍຈະເອົາມາເຮັດຂ່າວຄາວ ໃຫ້ບັນດາ FC ແຟນຄລັບຂອງນ້ອງຮັກແພງໄດ້ຮັບຮູ້ອີກເທື່ອໜຶ່ງເນາະທ່ານຜູ້ຊົມເນາະ. ນີ້ກໍຄືການຝຶກຊ້ອມໃຫຍ່ ແລະ ການຝຶກຊ້ອມຄັ້ງທຳອິດ ແລະ ກໍໜ້າຈະເປັນຄັ້ງສຸດທ້າຍ ກ່ອນທີ່ຈະຮອດງານໃນມື້ອື່ນນີ້ເນາະ. ກໍຖືວ່າຝຶກຊ້ອມອອກມາດີ ທັງນ້ອງຮັກແພງ ແລະ ກໍທັງສະມາຊິກກອງຍອກກອງຍາວ ແລະ ກໍທັງບັນດາແດນຊອງແດນເຊີ ນັກຟ້ອນທັງຫຼາຍ. ເຈບ່າວລາວເຫັນແລ້ວ ກໍຕ້ອງຂໍຍົກໂປ້ໃຫ້ເລີຍເນາະ. ຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້. ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນ ຢ່າກົດຂ້າມໂຄສະນາ ເພື່ອເປັນກຳລັງອົກກຳລັງໃຈໃຫ້ເຈບ່າວລາວ. ຝາກທຸກຄົນກົດແຊໄປຫຼາຍໆເນາະ ກົດແຊໄປຫຼາຍໆ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ຂໍຄວາມກະລຸນາສົ່ງຂ່າວມາຫາເຈບ່າວລາວໄດ້. ເປັນຕາປັບປຸງກໍຈະປັບປຸງ ເປັນຕາປັບປ່ຽນກໍຊິປັບປ່ຽນ ເພື່ອໃຫ້ມັນເໝາະສົມ ແລະ ໃຫ້ມັນຖືກອົກຖືກໃຈບັນດາ FC ແຟນຄລັບ. ຄລິບນີ້ຂໍຝາກໄວ້ສ່ຳນີ້ ຂໍກ່າວຄຳວ່າ ສະບາຍດີ.